ເນາະ ຫາເງິນໄດ້ນີ້. ໂອ້ຍ ຂອບໃຈ ຂອບໃຈ. ໄດ້ຈັກຊິມແລ້ວເງິນ? ຍັງບໍ່ໄດ້ເທື່ອ. ອັນນີ້ຂຶ້ນຂາຍໄດ້ໃດ? 10 ໂມງ 40 ແມ່. ເຂົ້າສັງຂະຍາເດີ ສັງຂະຍາແຊບໆ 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 ມາເດີ ຕະຫຼາດສີໄຄເດີ ຜູ້ໃດມາຕະຫຼາດສີໄຄ ຢ່າລືມມາແວະຊື້ສັງຂະຍາແຊບໆ ເຈົ້ານີ້ເຈົ້າມືໜຶ່ງເລີຍນີ້ ແຊບ ບໍ່ມີທິຕິ. ເຮົາກໍບໍ່ມີໃຜເກັ່ງ ແລ້ວກໍມີຄອມເມັນ ຄົນຄອມເມັນມາອັນນັ້ນອັນນີ້ ແລ້ວເຮົາກໍເກັ່ງຂຶ້ນ ເພາະວ່າອັນນັ້ນມີແບບຄົນຕຳໜິຕິຊົມເຮົາ ເຮົາກໍຍັງພັດທະນາຕົວເອງໃຫ້ດີຫຼາຍໆ. ແມ່ນ ແມ່ນ ເອົາລູກສາວຫັ້ນນະ ໃຫ້ລູກສາວຜູ້ຖ່າຍຄລິບໃຫ້ຫັ້ນນະ ຕ້ອງເບິ່ງກ້ອງຫຼາຍກໍໄດ້ ເບິ່ງແບບເຫັນບຸກຄະລິກເພິ່ນຍັງບໍ່ໄດ້ວ່າແບບໂຟກັສທີ່ກ້ອງຫຼາຍ ບາງຄັ້ງຫັ້ນນະ ມັນວ່າຫັ້ນນະ ແຕ່ວ່າກ້ອງຫຼາຍກໍບໍ່ດີໄດ໋. ແມ່ນ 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 ແລ້ວກໍເຮົາບໍ່ ມືເນາະ ມືບໍ່ຕ້ອງເຮັດແບບນີ້ຫຼາຍ ຄວາມໝາຍວ່າມັນເກັ່ງເກີນໄປເນາະ ແລ້ວບໍ່ຕິດ ເພາະວ່າມັນໃໝ່ໆເດ້ ເຮົາໃໝ່ເດ້ ໃໝ່ເດ້ ເຮົາໃໝ່ ເດ້ ປານນັ້ນໄປແລ້ວກໍເອົາຂຶ້ນເປັນບາງບາດ ຄູນິດໜ້ອຍແລ້ວ ຕະກີ້ຄູນິດໜ້ອຍ ກ້າອອກກ້ອງ ກ້າສະແດງອອກ ກ້າເວົ້າ ກ້າເຮົາລົງຕັ້ງແຕ່ມື້ເຮົາຍັງບໍ່ພ້ອມ ວ່າຊິເຮັດໄປໂລດ ເພິ່ນວ່າບໍ່ໄດ້ເສຍຫາຍ ແມ່ນໆ ເຮັດໄປມັນຮັບລື່ນ ບໍ່ໄດ້ເສຍຫາຍຫຍັງ ເພິ່ນວ່າ ວ່າເຮົາຫັ້ນຕອນທີ່ວ່າອັນນ່າ ເຮົາຄລິບເຮົາກິນອາຫານເນາະ ແບບເຫັນອາຫານໂຊ ເຮົາມັກກິນອາຫານເນາະ ກິນນັ້ນກິນນີ້ໂຊຊີ້ ແລ້ວກໍເຮັດທຳມະຊາດໄປເລີຍ ບໍ່ຕ້ອງແບບວ່າເກັ່ງກ້ອງຫຼາຍ ແຕ່ວ່າກໍບໍ່ຮູ້ແຫຼະ ກໍເຫັນເພິ່ນແບບວ່າສົ່ງອີ່ຫຍັງມາຈັກຢ່າງ ແຕ່ຕົວເອງກໍບໍ່ຮູ້ ຄ່ອຍໄດ້ມີເວລາເຮັດຄລິບມາເຮັດຫັ້ນນະ ກໍມີຄົນຕິດຕາມຫຼາຍເດ້ ຕິດຕາມຫຼາຍ ແຕ່ວ່າກໍບໍ່ຮູ້ວ່າຜ່ານເກນບໍ່ ວ່າຈັ່ງໃດ ກໍຜ່ານຮອດສອງແລ້ວໄດ໋ ແຕ່ວ່າຍັງສາມເນາະ ມີສາມອັນຂັ້ນຕອນເດ້ ຍັງບໍ່ຜ່ານເທື່ອ ບໍ່ໄດ້ລາຍໄດ້ເທື່ອ ຍັງ ເພາະວ່າຄັນຖ້າໄດ້ລາຍໄດ້ນະ ເພິ່ນຈະສົ່ງອັນຫຍັງເກາະ ເພິ່ນບອກໃຫ້ສົ່ງບັນຊີ ກໍຕ້ອງເປັນຂອງທະນາຄານເນາະ ຕ້ອງສົ່ງບັນຊີ ແຕ່ວ່າອັນນີ້ກໍເຮັດໄປຊັ້ນແຫຼະ ເພາະວ່າຄວາມມັກ ແມ່ນໆ ບໍ່ໄດ້ກໍບໍ່ເປັນຫຍັງ ມັກ ແມ່ນໆ ຄວາມມັກ ມັກເຮົາມັກລົງ ເຮົາໄປຮຽນ ເຮົາໄປຮຽນຮູ້ແຮງເພິ່ນ ແບບວ່າຊີ້ທາງໃຫ້ເຮົາເລີຍ. ອັນນີ້ເຮົາຫາກໍຮຽນສ້າງຕົວຕົນບໍ່ຮູ້ລາຍໄດ້ 1 ເດືອນ ໄດ້ 1 ເດືອນ. ຝາກຕິດຕາມແດ່ເດີ ຊ່ອງຄູຂັນທອງສອນຈິດວິນຍານແດ່ເດີ. ເຈົ້າລະແບບຖ່າຍຍາວ. ໂອ້ຍ ບໍ່ເຫັນດົນ ບໍ່ເຫັນດົນລະ. ເຂົ້າປຸ້ນເດ ບໍ່ມີບໍ່? ເຂົ້າປຸ້ນເຮົາເຮັດມື້ກ່ອນຫັ້ນ. ມື້ນີ້ເຮົາເຮັດອັນນີ້ ອັນແໜມທັງໂຄມັນໝົດແລ້ວ ຍັງອັນຂະໜົມມັນນີ້ ຍັງແຕ່ຂະໜົມມັນນີ້ ມັນໄດ້ໄປ ກ້ວຍ. 10,000 ແມ່ເອົາ ຈັກຖົງແມ່? ຖົງດຽວ. ເຮົາຫາກບໍ່ມັກມາຕະຫຼາດ ຄັນມາຕະຫຼາດຍາມມື້ເຊົ້ານີ້ ເອົາໄປກ່ອນເດີ ຂອບໃຈຫຼາຍໆ ໂຊກດີ ໜ້າລົດ ໂຊກດີ ໂຊກດີຄືກັນ. ໄດ້ ເຂົາເວົ້າເຮົາກໍຟັງ ເອົາໄປກ່ອນ. ຊື້ຫຍັງເດ້ ມາເດີ ມາເດີ ຊື້ຜັກແຊບໆ ຊື້ຜັກເດີ ມາຊື້ຜັກເດີ ຊື້ຜັກແຊບໆເດີ. ແລ້ວປັດ.